ສະບາຍດີທຸກຄົນ ມາເຈີກັນອີກແລ້ວກັບສາວລາວໃນຝຣັ່ງເສດທຸກຄົນ ແຕ່ວ່າຕອນນີ້ຍັງຢູ່ລາວຄືເກົ່າ. ມື້ນີ້ສາວຕິກພາລູກມາຫຼິ້ນໄອເຕັກ ກໍຄືມີເລື່ອງທີ່ເປັນຕາຫົວຮ້ອນຂະໜາດທຸກຄົນ. ກໍຄືມື້ນີ້ເປັນມື້ທີ່ສາວຕິກໄປເອົາພາສປອດ ກໍຄືວ່າເປັນມື້ທີ່ໄປນັດເອົາເຫຼັ້ມພາສປອດວ່າຊັ້ນຊະ. ກໍຄືວ່າເຂົາເຈົ້າ ຫຍັງວະ ເຂົາເຈົ້າຂຽນຊະວ່າໄປຕອນບ່າຍ ສາວຕິກກໍເຂົ້າໄປປະມານ 2 ໂມງປາຍຊີ້ທຸກຄົນ. ແລ້ວສາວຕິກກໍ ໂອເຄ ຈະອາບນ້ຳຕື່ນ ແລ້ວສາວຕິກກໍຖ້າຊີ້ ແລ້ວມື້ເຊົ້າລະຕື່ນມາແລ້ວຕ້ອງສົ່ງດາວ ກໍຄືຕື່ນມາແລ້ວ ທຳມະດາຕ້ອງສົ່ງດາວແມ່ນບໍ່? ຫັ້ນແຫຼະ ຕ້ອງສົ່ງດາວຫັ້ນແຫຼະ ຢູ່ແບບຮ່າງກາຍອຸນຫະພູມຂອງເຮົາລະແບບດາວຊີ້ນະ ກໍເຈັບຫົວປວດຮາກ. ມື້ເຊົ້າສາວຕິກຕື່ນມາບໍ່ໄດ້ ແລ້ວແບບຕື່ນເວລາລຸກ ຢືນຂຶ້ນແລ້ວມັນປິ່ນໝົດແລ້ວ ແລ້ວມັນກໍເລີຍປວດຮາກ ມື້ເຊົ້າຮາກອວາກໆ ຮາກຈົນອອກຂົມພຸ້ນແຫຼະທຸກຄົນ. ກໍເລີຍວ່າສາວຕິກກໍໃຈເຢັນໆນອນຈົນຮອດປະມານ 12 ໂມງປາຍ ໂອເຄ ຫາຜົວໄປຊື້ອາຫານມາກິນ ກິນເຝີ ມື້ເຊົ້າກິນເຝີ ແລ້ວກໍກິນເຝີກິນຢາໃສ່ ຊື້ຢາ ຜົວໄປຊື້ຢາມາກິນ ແລ້ວກິນແລ້ວກໍພັກຜ່ອນດີຂຶ້ນແດ່. ແລ້ວປະມານ 1 ໂມງເຄິ່ງ ສາວຕິກກໍໂທຫາ ກໍກອກລົມກັບຜົວ ໂອເຄ ໄປ ເຮົາຜ່ານ ໂອເຄ ຕອນນີ້ສະບາຍແລ້ວ ເຮົາພາລູກໄປຫຼິ້ນໄອເຕັກບໍ່? ໂອເຄ ແລ້ວກໍມີແຜນ ສາວຕິກກໍເລີຍໂທຫາກອກໆ ກໍຄືບອກກອກໆ ມາຮັບຢູ່ບ້ານພັກ ແລ້ວກໍໃຫ້ໄປສົ່ງສາວຕິກເອົາພາສປອດ ແລ້ວກໍໄປສົ່ງຢູ່ໄອເຕັກ ແລ້ວກອກໆກໍມາ ໂອເຄ ນັດລາຄາກັນລຽບຮ້ອຍ ກໍຢູ່ທີ່ 100,000 ເຂົາໄປສົ່ງສາວຕິກຢູ່ບ່ອນຮັບພາສປອດ ແລ້ວກະຫຼັງຈາກນັ້ນໄປສົ່ງຢູ່ໄອເຕັກວ່າຊັ້ນຊະ. ໂອເຄ ມາຮອດບ່ອນຮັບພາສປອດ ສາວຕິກ ກອກໆກະຖ້າສາວຕິກຢູ່ຫັ້ນ ສາວຕິກບອກຖ້າຈອດຢູ່ຫັ້ນ ຜົວ ລູກ ກອກໆ ລະຖ້າສາວຕິກຢູ່ນອກຫັ້ນ ນອກຫ້ອງການນະ ນອກກົງສູນ. ສາວຕິກກໍເຂົ້າໄປຮັບພາສປອດ ທຸກຄົນ ເຂົ້າໄປຮັບແລ້ວບັດນີ້ມັນຖ້າດົນທຸກຄົນ ປະມານ 30 ນາທີຜ່ານໄປກໍບໍ່ແລ້ວຊີ້. ສາວຕິກກໍເລີຍບອກຜົວວ່າ ຖາມກອກໆ ແມ່ນລາວຊິໄປກ່ອນບໍ່? ແລ້ວຜົວສາວຕິກລະວ່າ ຢ່າເຢີ ເຈົ້າອອກມາກ່ອນຊະ ມື້ອື່ນລະຈັ່ງມາເອົາພາສປອດ. ສາວຕິກລະ ບັດນີ້ສາວຕິກລະບໍ່ຟັງ ສາວຕິກວ່າ ບໍ່ຢາກໄດ້ ຢາກເຮັດມັນແລ້ວມື້ນີ້ເລີຍຊີ້. ສາວຕິກບໍ່ຟັງ ສາວຕິກບັດນັ້ນຕັດສິນໃຈມາລົມຜົວ ມາບອກຜົວ ມາບອກກອກໆ ໂອເຄ ເຈົ້າພາລູກໄປໄອເຕັກກ່ອນຊະ ຫາກອກໆພາເຈົ້າໄປໄອເຕັກກ່ອນຊີ້. ໂອເຄ ກໍຕັດສິນໃຈແລ້ວ ກອກໆກໍພາລູກກັບຜົວສາວຕິກໄປໄອເຕັກໄປ. ແລ້ວບັດນີ້ສາວຕິກກໍເຂົ້າໄປປຸບທຸກຄົນ ຫຼັງຈາກທີ່ຜົວສາວຕິກກັບກອກໆກັບລູກໄປໄອເຕັກແລ້ວ ເປັນຄິວສາວຕິກຮັບພາສປອດ. ສາວຕິກຮ້າຍແທ້ ຮ້າຍວ່າ ບໍ່ແມ່ນຮ້າຍແບບເຫຼືອໃຈຊີ້ນະ ກໍເລີຍຈຳເປັນສາວຕິກກໍໄດ້ຈ້າງລົດຕຸກໆໄປຊັ້ນຊະ ຈ້າງກອກໆອື່ນໄປ. ລາຄາແພງໜ້ອຍໜຶ່ງ ແຕ່ສາວຕິກກໍໂອເຄໄປ. ແລ້ວກໍໄປເຈີພໍດີຜົວ ພໍດີເອົາລູກລົງຈາກລົດມາ ໄປຍ່າງໜ້ອຍໜຶ່ງ ແລ້ວເຫັນສາວຕິກ ຜົວກໍຕົກໃຈ ອ້າວ ເຈົ້າມາຕອນໃດ ວ່າຊັ້ນ. ສາວຕິກວ່າ ກໍມາຕອນນີ້ນີ້ແຫຼະ. ເປັນຕາເຫຼືອໃຈແທ້ວ່າ ກໍຫັ້ນແຫຼະ ໄດ້ພາສປອດແລ້ວທຸກຄົນ. ການເຮັດພາສປອດທຸກຄົນ ມື້ໜ້າສາວຕິກຊິມາເຮັດຄລິບແຍກຕ່າງຫາກ ກໍຄືແບບບອກໄວ້ ເຕືອນທຸກຄົນໄວ້ກ່ອນວ່າ ເຮັດພາສປອດດ້ວຍຕົນເອງ ງ່າຍແທ້ງ່າຍວ່າທຸກຄົນ ງ່າຍ ຄວາມງ່າຍຂອງງ່າຍ ແລ້ວກໍງ່າຍ ສາວຕິກຢາກແນະນຳທຸກຄົນລະເຮັດດ້ວຍຕົວເອງດີກວ່າທຸກຄົນ ພາສປອດ ເພາະວ່າສາວຕິກເຈີຫຼາຍຄົນ ໂອ້ຍ ມື້ໜ້າຈັ່ງຊິມາເຮັດຄລິບເຮັດພາສປອດນີ້ ມັນແບບເວົ້າມັນຕ້ອງເປັນຄລິບນະ ໂດຍສະເພາະມັນຈັ່ງເຂົ້າໃຈນະ. ຫັ້ນແຫຼະ ຊຸມື້ນີ້ກໍຢູ່ໄອເຕັກລະ ຄືວ່າລະ ສາວຕິກກໍມາໄອເຕັກແບບປ່ຽນບ່ອນໄປ ຄືວ່າຢູ່ວຽງຈັນຈົນຕອນນີ້ລະບໍ່ມີບ່ອນຫຼິ້ນທຸກຄົນ ບໍ່ມີບ່ອນຫຼິ້ນ ບ່ອນໃດກໍປິດ. ສາວຕິກຢາກພາລູກໄປອາບນ້ຳວ່າຊີ້ ມັນກໍບໍ່ມີຊີ້ນະ. ຕອນນັ້ນເນາະ ສາວຕິກລະກັບຜົວມັກມາອາບນ້ຳຢູ່ໄອເຕັກນະ ລະໄອເຕັກມັນກໍປິດ ສວນນ້ຳຢູ່ໄອເຕັກສຳລັບເດັກນ້ອຍລະມັນປິດ ລະກໍເລີຍວ່າເສຍໃຈແຮງ. ລະກໍອີກບ່ອນໜຶ່ງເຂົາເຈົ້າວ່າສວນນ້ຳອິນແປງກໍປິດ ກໍຄືທຸກຢ່າງປິດ. ມີບ່ອນອາບນ້ຳກໍເປັນແຕ່ເປັນສະລອຍນ້ຳທຳມະດາ ທຳມະດາ ແບບສະລອຍນ້ຳຄົນທີ່ເຂົ້າໄປພັກຜ່ອນຊີ້ນະ ມັນບໍ່ໄດ້ແມ່ນບ່ອນຫຼິ້ນສຳລັບເດັກນ້ອຍ. ກໍຄືຊຸມື້ນີ້ກໍບ່ອນຫຼິ້ນກໍຍາກ ກໍແບບນີ້ກໍຈຳເປັນໄດ້ພາລູກມາຫຼິ້ນແຕ່ບ່ອນເກົ່າ ກໍຄືແບບນີ້ລະ ແບບໄອເຕັກມັນກໍມີບ່ອນຫຼິ້ນຫຼາຍນະທຸກຄົນ ກໍແບບເດັກນ້ອຍ ກໍຄືວ່າມື້ນີ້ນີ້ສາວຕິກພາລູກໄປຫຼິ້ນສາມບ່ອນ. ຢູ່ໄອເຕັກນະ ມັນມີບ່ອນເດັກນ້ອຍຫຼິ້ນພັກຜ່ອນ ກໍແບບເປັນອີ່ຫຍັງວະ ເປັນປິຊິນບາລົງຊີ້ນະທຸກຄົນ ເປັນສວນ ເປັນປິຊິນບາລົງ ເປັນອັນແຫຼະ ແມ່ນຫຍັງວະ ຊິເວົ້າຈັ່ງໃດພາສາລາວ ເປັນສວນເດັກນ້ອຍຫຼິ້ນວ່າຊັ້ນຊະ ມີສະໄລເດີ ມີທຸກຢ່າງ ເປັນສວນເດັກນ້ອຍຫຼິ້ນ. ອັນນີ້ນີ້ເປັນສວນອີ່ຫຍັງ ສວນເດັກນ້ອຍຫຼິ້ນຂີ້ຊາຍ ສວນໄດໂນຊໍ ແຕ່ບໍ່ມີໄດໂນຊໍ ມີໄດໂນຊໍໜຶ່ງໂຕຫັ້ນແຫຼະ. ແຕ່ລູກສາວສາວຕິກລະມັກເດ້ ບໍ່ກວນ ເບິ່ງລະ ອໍເມາະແອແມະຈັ່ງຊີ້. ແຕ່ບັດຫາເປັນລູກຊາຍ ລູກຊາຍສາວຕິກລະ ໂອ້ ຢາກເຂົ້າແທ້ ຢາກເຂົ້າວ່າສວນໄດໂນຊໍ ເຂົ້າລະຢາກໜີ ເພາະວ່າມັນບໍ່ມີເຄື່ອງຫຼິ້ນຫຼາຍ ມັນມີແຕ່ແບບນີ້. ແຕ່ລູກສາວສາວຕິກລະມັກຕັກຂີ້ຊາຍຊີ້ນະ ຫັ້ນແຫຼະທຸກຄົນ. ກໍຄືມື້ນີ້ສະຫຼຸບແລ້ວພາລູກສາວຕິກໄດ້ຫຼິ້ນສາມສວນ ຫຼິ້ນສາມບ່ອນ ເປັນບ່ອນເກົ່ານີ້ແຫຼະ ບ່ອນອັນສວນແບບເກົ່າວ່າຊັ້ນ ສວນທຳອິດເປັນໂຕນີ້ນີ້ ສວນທີສອງເປັນສວນຫຼິ້ນ ເພາະວ່າຢູ່ໄອເຕັກມັນທຸກຊັ້ນມັນມີເດ້ທຸກຄົນ ອັນນີ້ລະມັນເປັນຊັ້ນສາມ ຢູ່ສວນໄດໂນຊໍ ຫຼັງຈາກອັນຫຼິ້ນບ່ອນນີ້ແລ້ວ ລະສາວຕິກກໍພາລູກໄປອັນອີກແຈໜຶ່ງຕ່າງຫາກ ແຈໜຶ່ງຕ່າງຫາກ ເຄວິນເພິ່ນກໍນວດ ດຽວທຸກຄົນຊິເຫັນຢູ່ໃນວິດີໂອ ເຄວິນເພິ່ນກໍໄປອັນຫຼິ້ນເກມຄືຜູ້ໃຫຍ່ຊີ້ນະ ແລ້ວກໍເພິ່ນກໍໄປນວດ ສາວຕິກບໍ່ນວດ ສາວຕິກບໍ່ໄດ້ມັກນວດ ບໍ່ໄດ້ມັກອັນປານໃດ ແນລູກຊາຍລະຫຼິ້ນເບື່ອ ເພາະມັນບໍ່ມີເຄື່ອງຫຼິ້ນ ທຸກຄົນ ມີແຕ່ຂີ້ຊາຍ ຄືວ່າລູກຊາຍສາວຕິກເປັນຄົນທີ່ແບບ ອີ່ຫຍັງວ່າ ສະມາທິສັ້ນຊີ້ ລະກໍເລີຍແບບນີ້ລະແບບບໍ່ໄດ້ອັນດຶງດູດປານໃດວ່າຊັ້ນຊະ ຫັ້ນແຫຼະ ແຕ່ກໍໂອເຄ ເດັກໆມີຄວາມສຸກ ຕະຫຼົກ ຫັ້ນແຫຼະ ໄອເຕັກກໍບໍ່ມີຫຍັງປ່ຽນ ສາວຕິກ ມື້ນີ້ສາວຕິກມີໂອກາດໄດ້ໄປກິນເຂົ້າຢູ່ຊັ້ນຫົກຄືກັນ ຊັ້ນຫົກກໍໄປເຈີສວນອີກ ລູກກໍຖາມຫຼິ້ນອີກ ສາວຕິກກໍຫິວແຮງ ຂ້ຽວໄປກິນເຂົ້າ ເອົາຜົວເບິ່ງລູກ ຫັ້ນແຫຼະ ໄດ້ປ່ຽນກັນ ເພາະວ່າລູກລາວບໍ່ຟັງຫຍັງ ແຕ່ກໍຄືວ່າແຫຼະ ກໍໃຫ້ເຂົາແຮັບປີ ແລ້ວເຂົາຢາກຫຼິ້ນຫຍັງກໍໃຫ້ຫຼິ້ນ ແນ່ທຸກຄົນ ອັນນີ້ເປັນສວນທີສອງທີ່ສາວຕິກເອົາລູກຫຼິ້ນ ກໍຄືສວນທີສອງ ສວນນີ້ລາຄາຖືກ ບ່ອນນີ້ລາຄາຖືກ ອັນນີ້ 30 ອັນມື້ກີ້ນີ້ 88,000 ກີບ ອັນສວນໄດໂນຊໍຕັກຊາຍມື້ກີ້ລະ ເປັນ 88,000 ກີບຕໍ່ຄົນ ແລ້ວກໍເຮົາໄດ້ຊື້ຖົງຕີນຊີ້ນະ ໃນສາວຕິກຊິພາທຸກຄົນໄປເບິ່ງເຄວິນເພິ່ນກຳລັງເຮັດຫຍັງ ແນ່ເຄວິນ ເພິ່ນວ່າ ໂອເຄ ເຈົ້າ ອັນ ຂ້ອຍຂໍເວລາໜ້ອຍໜຶ່ງໄດ້ບໍ່ ວ່າຊັ້ນ ຂ້ອຍຢາກລອງເບິ່ງ ສາວຕິກກໍໄປ ແນ່ ຫຼັງຈາກນັ້ນລະກໍມາປິດທ້າຍໂດຍການມາຫຼິ້ນທາດຫຼວງ ກໍຄືທາດຫຼວງເປັນບ່ອນທີ່ສາວຕິກກັບເຄວິນເຈີກັນທຸກຄົນ ເຄວິນເພິ່ນກໍແຮັບປີໄດ໋ວ່າ ເພາະເປັນບ່ອນທີ່ເຮົາເຈີກັນຄັ້ງແລກນະທຸກຄົນ ເພິ່ນຊິເວົ້າຕະຫຼອດວ່າ ມື້ທຳອິດທີ່ເຈີກັບສາວຕິກ ລະສາວຕິກແບບເປັນຫຍັງວ່າ ເປັນຜູ້ສາວລຽບຮ້ອຍຊີ້ນະ ສາວຕິກຕອນທີ່ເຈີ ອັນ ມື້ທຳອິດເຈີກັນ ສາວຕິກໃສ່ເດຣສນະ ສາວຕິກໃສ່ກະໂປງ ຈື່ວ່າເປັນກະໂປງອັນດອກໄມ້ ດອກໄມ້ສີມ່ວງ ສີຊົມພູ ເປັນສາວຫວານແຫວວ ລາວຊິມັກຕະຫຼົກສາວຕິກວ່າ ມື້ທຳອິດທີ່ເຈີກັນຈະເວົ້າໂດຍ ໂດຍ ໂດຍ ແຕ່ຕອນນີ້ຄືບໍ່ເວົ້າໂດຍຊີ້ເນາະ ຫັ້ນແຫຼະທຸກຄົນ 7 ປີ 8 ປີ ແມ່ນບໍ່ 8 ປີ 8 ປີແລ້ວເດ້ 8 ປີປາຍທີ່ມາເຈີກັນຢູ່ນີ້ 7 ປີແມ່ນສາວຕິກຢູ່ຝຣັ່ງເສດ ສາວຕິກຊິມັກອັນລືມຕະຫຼອດວ່າ 7 ປີຢູ່ຝຣັ່ງເສດກັບອັນແບບ 8 ປີປາຍຊີ້ທີ່ຢູ່ນຳກັນຊີ້ນະ 8 ປີ 9 ປີແລ້ວວ່າ ລືມແລ້ວ 9 ປີແລ້ວບໍ່ 9 ປີແລ້ວບໍ່ ລືມແລ້ວ ຫັ້ນແຫຼະທຸກຄົນ ກໍຄືວ່າຢູ່ທາດຫຼວງກໍບໍ່ມີຫຍັງປ່ຽນທຸກຄົນ 7 ປີກໍຄືເກົ່າ 7 ປີ 8 ປີ 7 ປີທີ່ສາວຕິກຈາກປະເທດລາວ ໂອເຄ 8 ປີຊະ 8 ປີ ຫາ 9 ປີ 9 ປີ ທີ່ອັນ ອັນນີ້ທຸກຄົນ ທາດຫຼວງບໍ່ມີຫຍັງປ່ຽນ ຄືເກົ່າ ຄືເກົ່າເລີຍ ບໍ່ມີຫຍັງປ່ຽນ ມີແຕ່ຕົວເຮົາປ່ຽນ ແກ່ຂຶ້ນ ເຄວິນກໍວ່າບໍ່ມີຫຍັງປ່ຽນດອກທາດຫຼວງ ມີແຕ່ຕົວເຮົາແຫຼະທີ່ແກ່ຂຶ້ນ ວ່າຊັ້ນ ເບິ່ງເດັກນ້ອຍລະບໍ່ຟັງຫຍັງ ກໍເບິ່ງເປັນຕາຕົກໃຈ ມີປ້າຍຂຽນວ່າ ໂອເຄ ບໍ່ມີພາກຄິງ ອັນ ຫ້າມອີ່ຫຍັງ ຫ້າມຂີ່ລົດ ຫ້າມຈອດລົດ ແຕ່ມັນກໍຍັງເຫັນລົດໄປຊີ້ລະ ມັນກໍເລີຍຈຳເປັນໄດ້ຈັບລູກຕະຫຼອດ ກໍຄືທຸກຄົນ ສາວຕິກເຫັນອັນຄລິບຢູ່ປະເທດລາວ ແລ້ວກໍຄືວ່າຫຍັງ ຕອນນີ້ລະລົດ ມີລົດຕູ້ສີດຳ ແລ້ວເຂົາເຈົ້າຈັບເດັກ ແລ້ວມື້ນັ້ນລະເຄວິນລະສົ່ງໃຫ້ສາວຕິກເບິ່ງ ເປັນຄລິບທີ່ອັນລົດຕູ້ລະແບບ ເປັນຄລິບທີ່ເດັກນ້ອຍຫຼິ້ນກັບແມ່ໃຫຍ່ລະ ຢູ່ບ້ານ ລະເປີດປະຕູຢູ່ໜ້າບ້ານ ຢູ່ຕິດປະຕູ ລະມີລົດຕູ້ ລະເປີດປະຕູ ລະດຶງເອົາເດັກນ້ອຍໄປຊີ້ ລະເປັນຕາຢ້ານທີ່ສຸດ ເຄວິນກັບສາວຕິກລະຊິແບບນັດກັນຕະຫຼອດ ໂອເຄ ຕ້ອງເບິ່ງລູກຕະຫຼອດ ຕ້ອງຈັບມືຕະຫຼອດ ຊີ້ ເຫັນແມ່ນບໍ່? ທຸກເທື່ອທີ່ສາວຕິກເຮັດແຕ່ຄລິບວິດີໂອ ລະເຄວິນກໍຊິໄດ້ຈັບລູກ ຕ້ອງເບິ່ງຕະຫຼອດນະ ເປັນຕາຢ້ານ ຊຸມື້ນີ້ທຸກຄົນ ທຸກຢ່າງກໍອັນຕະລາຍ ບັນຍາກາດ ນັບ 8 ປີມາກ່ອນທຸກຄົນ 8 ປີມາກ່ອນເຈີກັນ ແລ້ວກະໄປຝຣັ່ງເສດ ແລ້ວກະກັບມາ ເຫັນບໍ່? 8 ປີມາກ່ອນ ຫຼັງຈາກກັບມາກະໄດ້ມີລູກສອງຄົນ ໄປສອງກັບສີ່ຂອງແທ້ ບັນຍາກາດກະບໍ່ປານໃດດອກ ສາວຕິກມີບັນຫາຫຼາຍກັບຂີ້ຝຸ່ນນະ ຊຸມື້ນີ້ຂີ້ຝຸ່ນກັບຍຸງ ບັນຫາຫຼັກໆກໍຄືຍຸງກັບຂີ້ຝຸ່ນ ຄືວ່າແຫຼະ ຖ້າມື້ໃດຝົນຕົກແດ່ ໂອເຄ ອາກາດກໍດີແດ່ ຖ້າມື້ໃດຝົນບໍ່ຕົກ ຂີ້ຝຸ່ນລະມັນຫາຍໃຈຟືດນະ ຕອນນີ້ລະທຸກຄົນເປັນໄອ ແບບເປັນໄອແບບເຮືອຮັງ ຊີ້ ແບບສາວຕິກກໍຄືກັນ ໄອຕະຫຼອດ ເພາະວ່າມັນຂີ້ຝຸ່ນ ແຕ່ບໍ່ເປັນຫຍັງ. ຈະພາສາຕົວເອງມາທ່ຽວ ກໍເລີຍຊຸມື້ນີ້ເອັນຈອຍ ເຫັນບໍ່? ໄປທຸກຄົນ ເຈີກັນໃໝ່ຄລິບໜ້າທຸກຄົນ ບາຍບາຍ ມື້ນີ້ເອົາ.